ທ່ານອາດຈະໄດ້ຍິນວ່າການຊອກຫາຢາວັກຊີນປ້ອງກັນ ແລະ ພູມຕ້ານທານປ້ອງກັນພະຍາດໂຄວິດ-19 ແມ່ນເຮັດໄດ້ໄວກວ່າປົກກະຕິ. ນີ້ແມ່ນຄວາມຈິງ, ແຕ່ພວກເຮົາບໍ່ໄດ້ລັດ ຫຼື ຂ້າມຂັ້ນຕອນໃດໆ. ຄວາມກັງວົນຕົ້ນຕໍຂອງພວກເຮົາແມ່ນຄວາມປອດໄພຂອງຄົນທີ່ຈະໄດ້ຮັບການສັກຢາວັກຊີນ. ກ່ອນທີ່ຄົນຈະເຂົ້າຮ່ວມການສຶກສາທົດລອງຢາວັກຊີນ ຫຼື ພູມຕ້ານທານຮ່າງກາຍ, ນັກວິທະຍາສາດໄດ້ທົດລອງຢ່າງລະອຽດໃນຫ້ອງທົດລອງ ແລະ ໃນສັດແລ້ວ. ນັກວິທະຍາສາດໃຊ້ຂໍ້ມູນຈາກການສຶກສາເຫຼົ່ານີ້ເພື່ອຕັດສິນໃຈວ່າຢາວັກຊີນ ຫຼື ພູມຕ້ານທານຮ່າງກາຍຄວນຖືກທົດສອບໃນຄົນຫຼືບໍ່. ພວກເຮົາພຽງແຕ່ກ້າວໄປຂ້າງໜ້າກັບການສຶກສາໃນຄົນ ຖ້າການສຶກສາກັບສັດສະແດງໃຫ້ເຫັນວ່າວັກຊີນ ຫຼື ພູມຕ້ານທານເຫັນມີຄວາມປອດໄພ. ໃນເວລາທີ່ນັກວິທະຍາສາດທົດສອບວັກຊີນ ຫຼື ພູມຕ້ານທານກັບຄົນ, ພວກເຂົາຈະປະຕິບັດແບບນີ້ໃນສາມຂັ້ນຕອນ ຫຼື ໄລຍະຫຼັກ. ໃນໄລຍະທີໜຶ່ງ, ພວກເຮົາທົດສອບວັກຊີນ ຫຼື ພູມຕ້ານທານກັບກຸ່ມຄົນນ້ອຍເພື່ອໃຫ້ແນ່ໃຈວ່າມັນປອດໄພ. ເປົ້າໝາຍຂອງໄລຍະທີສອງແມ່ນເພື່ອໃຫ້ແນ່ໃຈວ່າຢາວັກຊີນແມ່ນເຫັນມີຄວາມປອດໄພ ແລະ ພວກເຮົາມີສິ່ງທີ່ພວກເຮົາຄິດໄວ້ແມ່ນປະລິມານທີ່ສາມາດໃຊ້ໄດ້ຜົນດີທີ່ສຸດ ໄດ້ສະແດງໃຫ້ເຫັນວ່າຢາວັກຊີນ ຫຼື ພູມຕ້ານທານມີຄວາມປອດໄພດີ. ການສຶກສາໄລຍະສອງ, ພວກເຮົາທົດສອບວັກຊີນ ຫຼື ພູມຕ້ານທານກັບຈຳນວນຄົນ 200-300 ຄົນ ເພື່ອເບິ່ງວ່າມີບັນຫາກ່ຽວກັບຄວາມປອດໄພທີ່ບໍ່ໄດ້ເຫັນໃນໄລຍະທີໜຶ່ງຫຼືບໍ່. ການສຶກສາໄລຍະສອງຍັງຊ່ວຍໃຫ້ພວກເຮົາຕັດສິນໃຈໄດ້ວ່າພວກເຮົາຄວນສັກຢາວັກຊີນ ຫຼື ພູມຕ້ານທານໃຫ້ໃນຈຳນວນປະລິມານ ແລະ ເລື້ອຍປານໃດ. ການສຶກສາທີ່ພວກເຮົາກຳລັງດຳເນີນການໃນຕອນນີ້ແມ່ນຢູ່ໃນໄລຍະທີສາມ, ເພາະພວກເຮົາໄດ້ສຳເລັດໄປແລ້ວສອງບາດກ້າວທຳອິດທີ່ສຳຄັນທີ່ສຸດ ແລະ ນັ້ນຄືຈຸດທີ່ມີການສັກຢາວັກຊີນຫຼາຍຄັ້ງໃນເດືອນທັນວາປີ 2020. ປະເພດການສຶກສາເຫຼົ່ານີ້ໄດ້ຮັບການເຂົ້າຮ່ວມເປັນພັນໆຄົນ. ການສຶກສາໄລຍະທີສາມບໍ່ໄດ້ເລີ່ມຕົ້ນຈົນກວ່າອົງການອາຫານ ແລະ ຢາຂອງສະຫະລັດອາເມລິກາ ແລະ ກຸ່ມນັກວິທະຍາສາດ ແລະ ແພດໝໍເອກະລາດໄດ້ກວດສອບ ທົບທວນຂໍ້ມູນຈາກການສຶກສາທີ່ໄດ້ເຮັດແລ້ວກ່ອນ. ພວກເຂົາຈະເບິ່ງຂໍ້ມູນກ່ຽວກັບຄວາມປອດໄພຂອງຄົນ ແລະ ສັດ ແລະ ພວກເຂົາຈະເບິ່ງຂໍ້ມູນຈາກຕົວຢ່າງເລືອດ ແລະ ດັງຂອງຄົນ ເພື່ອເບິ່ງວ່າພວກເຂົາຄິດບໍ່ວ່າຢາວັກຊີນ ຫຼື ພູມຕ້ານທານສາມາດປ້ອງກັນຄົນບໍ່ໃຫ້ຕິດເຊື້ອໄວຣັສໄດ້. ການສຶກສາໄລຍະທີສາມບໍ່ສາມາດເລີ່ມຕົ້ນໄດ້ ໂດຍບໍ່ໄດ້ຮັບການອະນຸມັດຈາກກົມວິຊາການເອກະລາດນີ້ ທີ່ເອີ້ນວ່າຄະນະກຳມະການກວດສອບຄວາມປອດໄພດ້ານຂໍ້ມູນ. ພວກເຂົາຈະເຝົ້າເບິ່ງການສຶກສາຈົນກວ່າມັນຈະສຳເລັດລົງ. ຄືກັນກັບທີ່ພວກເຮົາໄດ້ເຮັດໃນການສຶກສາກ່ອນໜ້ານີ້, ການສຶກສາໄລຍະສາມ ພວກເຮົາຍັງໄດ້ເຝົ້າລະວັງຕິດຕາມຄວາມປອດໄພໃນທົ່ວບຸກຄົນຈຳນວນພັນຄົນທີ່ໄດ້ເຂົ້າຮ່ວມນັ້ນ. ພວກເຮົາຍັງຕ້ອງການເບິ່ງວ່າວັກຊີນ ຫຼື ພູມຕ້ານທານຈະປ້ອງກັນຄົນບໍ່ໃຫ້ເປັນໄຂ້ ຫຼືວ່າສາມາດຊ່ວຍປ້ອງກັນຄົນບໍ່ໃຫ້ເປັນໂລກຮ້າຍແຮງໄດ້. ເມື່ອນັກວິທະຍາສາດໄດ້ພັດທະນາວັກຊີນ ຫຼື ພູມຕ້ານທານ, ປົກກະຕິພວກເຂົາຈະບໍ່ເລີ່ມການສຶກສາໄລຍະທີສອງຈົນກວ່າການສຶກສາໄລຍະທີໜຶ່ງໄດ້ສຳເລັດລົງ ແລະ ພວກເຂົາຈະບໍ່ເລີ່ມຕົ້ນການສຶກສາໄລຍະທີສາມຈົນກວ່າພາຍຫຼັງທີ່ການສຶກສາໄລຍະທີສອງໄດ້ສິ້ນສຸດລົງ. ໂດຍປົກກະຕິແລ້ວນະ ລະຫວ່າງໄລຍະທີໜຶ່ງ ແລະ ໄລຍະທີສອງແມ່ນໃຊ້ຫຼາຍເດືອນ ແລະ ລະຫວ່າງໄລຍະທີສອງ ແລະ ໄລຍະທີສາມອາດຈະເປັນປີໜຶ່ງ ຫຼື ດົນກວ່ານັ້ນໄດ້. ເວລານີ້ແມ່ນຈຳເປັນສຳລັບການວາງແຜນ ແລະ ການຂຶ້ນງົບປະມານເພື່ອດຳເນີນການສຶກສາຂະໜາດໃຫຍ່ດ້ວຍຢາວັກຊີນປ້ອງກັນພະຍາດໂຄວິດ-19. ໄລຍະເວລາດັ່ງກ່າວໄດ້ຖືກຫຼຸດລົງຢ່າງຫຼວງຫຼາຍ. ທຸກໆຄົນທີ່ກ່ຽວຂ້ອງລວມທັງ FDA ກຳລັງເຮັດວຽກ 7 ມື້ຕໍ່ອາທິດເພື່ອໃຫ້ແນ່ໃຈວ່າຂໍ້ມູນທີ່ມີໄດ້ຮັບການທົບທວນໄວເທົ່າທີ່ຈະໄວໄດ້. ສິ່ງສຳຄັນຂັ້ນຕອນການຜະລິດຢາວັກຊີນແມ່ນຈຳເປັນຕ້ອງໃຊ້ຕັ້ງແຕ່ຈຳນວນນ້ອຍຫາຫຼາຍ ທີ່ກຳລັງບີບອັດ ແລະ ໄດ້ຮັບການຈ່າຍຄ່າໂດຍລັດຖະບານສະຫະລັດ ເພື່ອບໍ່ໃຫ້ບໍລິສັດຈຳເປັນຕ້ອງໃຊ້ເງິນສຳລັບການທົດລອງຂະໜາດໃຫຍ່ເຫຼົ່ານີ້. ໃນການຊອກຫາວັກຊີນປ້ອງກັນ ຫຼື ພູມຕ້ານທານປ້ອງກັນພະຍາດໂຄວິດ-19 ພວກເຮົາກຳລັງດຳເນີນການທັບຊ້ອນບານບາດກ້າວ ແທນທີ່ຈະເຮັດບາດກ້າວດຽວໄປຕໍ່ບາດກ້າວອື່ນ, ແຕ່ພວກເຮົາຈະບໍ່ຂ້າມຂັ້ນຕອນໃດໆ. ພະຍາດໂຄວິດ-19 ໄດ້ສົ່ງຜົນກະທົບຕໍ່ພວກເຮົາທຸກຄົນ. ເພື່ອປ້ອງກັນເຊື້ອໄວຣັສ, ພວກເຮົາຕ້ອງການຢາວັກຊີນເພື່ອປ້ອງກັນຢ່າງຮີບດ່ວນ. ພວກເຮົາຕ້ອງໄດ້ເຮັດວຽກຢ່າງໄວວາ, ແຕ່ບໍ່ມີຄວາມສ່ຽງຕໍ່ຄວາມປອດໄພຂອງຜູ້ໃດ.